ໜຶ່ງເຄັດລັບຄວາມຂາຍດີທີ່ແມ່ຄ້າອອນລາຍທຸກໆຄົນຈະຕ້ອງມີ. ວັນນີ້ເຮົາຈະມາຮູ້ກັນວ່າເຄັດລັບທີ່ແມ່ຄ້າອອນລາຍທຸກຄົນຈະຕ້ອງມີ ນັ້ນກໍຄືແມ່ນຫຍັງ? ເຄັດລັບໜຶ່ງ ເຄັດລັບສຳຄັນທີ່ແມ່ຄ້າອອນລາຍທຸກໆຄົນຈະຕ້ອງມີ ນັ້ນກໍຄື ຖ້າວັນນີ້ເຮົາຢາກຂາຍດີ ຢາກຂາຍເອົາລວຍ ຂາຍປ່ຽນຊີວິດ ເຮົາຈະຕ້ອງອິນກັບສິນຄ້າທີ່ເຮົາໄດ້ຂາຍໄປ. ຖ້າເຮົາຂາຍອະໄລ ຂາຍຫຍັງອອກໄປ ເຮົາຈະຕ້ອງໃຊ້ ແລະ ຕ້ອງອິນກັບຕົວສິນຄ້ານັ້ນ ວ່າຕົວສິນຄ້ານັ້ນເຮົາໄດ້ໃຊ້ ແລະ ໄດ້ຜົນແທ້ທີ່ສາມາດຕອບໂຈດແກ້ບັນຫາຂອງລູກຄ້າໄດ້. ຖ້າວັນນີ້ເປັນແມ່ຄ້າອອນລາຍແລ້ວ ຕ້ອງຢາກຂາຍຕ້ອງໃຊ້ກ່ອນ, ໃຊ້ໃຫ້ໄດ້ຜົນ, ໃຊ້ໃຫ້ແກ້ບັນຫາຂອງແມ່ຄ້າໄດ້ກ່ອນ ແລ້ວຄ່ອຍເອົາໄປແກ້ບັນຫາໃຫ້ລູກຄ້າ, ແລ້ວເຈົ້າຈະຂາຍດີ, ຂາຍເອົາລວຍ, ຂາຍປ່ຽນຊີວິດ, ກາຣັນຕີໄດ້ຜົນແນ່ນອນ.